ຂ້າພະເຈົ້າຍິນດີນຳທຸກຄົນເລີຍເນາະ. ຂີ້ຮ້າຍຢູ່ ແຕ່ວ່າຢາກໃຫ້ຄົນມາກອດຄືກັນເນາະ ບັນດາທ່ານເນາະ. ທີ່ຈິງຂ້າພະເຈົ້າ ເວທີນີ້ຂອງຂ້າພະເຈົ້າກໍໜັກກວ່ານີ້ເດີ. ເວທີນີ້ແຕ່ເກົ່ານະ ມີສອງຄົນ ເອື້ອຍນ້ອງນີ້ລະ ຂຶ້ນເວທີ ລົງເວທີ ປ່ຽນກັນ ຜັດກັນ. ມື້ນີ້ເພິ່ນກໍຖິ້ມຂ້າພະເຈົ້າ ໃຫ້ຂ້າພະເຈົ້າຢູ່ຜູ້ດຽວ. ໂດດດ່ຽວຫ່ຽວແຫ້ງຢູ່ນີ້ແຫຼະ ແຕ່ວ່າແຫ້ງກວ່າອື່ນ ແຕ່ວ່າໂຕນີ້ຍັງບໍ່ລຸຍຄືເກົ່າຢູ່ນະ. ເອົາ ບໍ່ເປັນຫຍັງເນາະ ທັກທາຍສະບາຍດີນຳກັນນີ້ແຫຼະ ກຸ່ມເຮົາເຮັດຈັ່ງໃດເນາະ ທີມເຮົາ ມັນເປັນຂອງເຮົາເດ້ບັນດາທ່ານ. ເນາະ ມັນບໍ່ຖືກ ມັນບໍ່ຈົບ ມັນບໍ່ງາມ ກໍເວົ້າກັນ ປຶກສາຫາລືກັນ. ທາງອອກທີ່ດີກໍຄືການປຶກສາຫາລືກັນແຫຼະ. ເມື່ອກີ້ນີ້ເຫັນບໍ່ເນາະ ເລື່ອງຊາຍແດນລະຫວ່າງລາວກັບຂະເໝນ ເພິ່ນກໍປຶກສາຫາລືຊົ່ວໂມງດຽວໜຶ່ງແລ້ວປັບເລີຍ ເຫັນບໍ່ບັນດາທ່ານ? ອັນນີ້ໃດເນາະ. ສະນັ້ນເຮົາຕ້ອງເອົາເປັນແບບຢ່າງທີ່ນຳເຮົາ ນີ້ລະ ເປັນເຈົ້າລະບໍ່ເອົາເຂົ້ານະ ເປັນເຈົ້າລະບໍ່ໃຫ້ລະຢ່າໄປເວົ້າວ່າ ຍາກສິ່ງຊ່ວຍເຫຼືອເນາະ ຄືແຜ່ນດິນລາວນີ້ແຫຼະບັນດາທ່ານ. ຈັ່ງຊັ້ນແດ່. ເນາະ ສະນັ້ນ ອາຈານຊີ ຂ້າພະເຈົ້າໃນນາມຕາງໜ້າທຸກໆຄົນ ມື້ນີ້ມີຫຼາຍທ່ານມາຮ່ວມເນາະ ການນຳຂັ້ນສູງສຸດ ທ່ານເຈົ້າເມືອງໄຊທານີກໍມາຮ່ວມເນາະ ກົມສັນຕິບານເພິ່ນກໍມາຮ່ວມ. ສະນັ້ນນີ້ນະ ແຕ່ລະຄົນມີຄຳຖາມອັນໃດເນາະ ຂ້າພະເຈົ້າຢາກໃຫ້ມັນເປັນລະບຽບ. ບໍ່ເປັນຫຍັງເນາະ ພວກທ່ານກຽມໄວ້ໂລດເນາະ. ຄືວ່າທ່ານບຸນທຳເວົ້າຫຼາຍແລ້ວເນາະ. ແມ່ນ. ມື້ນີ້ເຮົາບໍ່ຢາກຟັງທ່ານບຸນທຳເວົ້າ. ເຮົາຕ້ອງການເຈລະຈາເນາະ ເຮົາຕ້ອງການ ໂອເຄ ໂອເຄ ທີ່ຈິງຂ້າພະເຈົ້າຊິ ຍຸຕິສາ ຍຸຕິສາ ເຮົາຕ້ອງການເຈລະຈາ. ໂອເຄນະ ເຮົາຊິສະເໜີ ເຮົາຊິສະເໜີ ສະເໜີ ເຮົາບໍ່ຕ້ອງການໃຫ້ສະເໜີ. ໂອເຄ ຂອບໃຈ ຂອບໃຈ ສະເໜີ. ໂອເຄ. ຂໍຄວາມສະຫງົບເນາະ ທ່ານເຈົ້າເມືອງເພິ່ນກໍນັ່ງເປັນປະທານໃຫ້ເຮົາແລ້ວ ໃຫ້ກຽດເພິ່ນຈັກໜ້ອຍເນາະ ປະທານເນາະ. ທີ່ຈິງຂ້າພະເຈົ້າບໍ່ໄດ້ຢາກເວົ້າດອກ ແຕ່ໃນການປະຊຸມທຸກຄັ້ງກ່ອນຊິເຂົ້າ ມັນຕ້ອງຈັດລະບົບເນາະ. ເນາະ ໂອເຄ ຂ້າພະເຈົ້າຊິແນະນຳຜູ້ເຂົ້າມາຮ່ວມເຮົາເນາະ ພວກທ່ານກໍຊິໄດ້ຮູ້ວ່າມີໃຜແດ່ມາຮ່ວມ ຢາກໃຫ້ພວກທ່ານໃຫ້ກຽດເນາະ ປະທານເນາະ. ເນາະ ເອົາ ສະນັ້ນເຮົາກໍຊິເລີ່ມເຂົ້າພິທີເລີຍເນາະ ເລີ່ມເຂົ້າພິທີເນາະ. ກໍຖືວ່າມື້ນີ້ເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ລະຫວ່າງບໍລິສັດທີເອັສເນາະ ກັບປະທານສຸກາລີ ເທບສີເມືອງ ກໍຄືລະຫວ່າງສະມາຊິກກັບປະທານເນາະ. ສະນັ້ນໃຫ້ກຽດເຂົ້າຮ່ວມມື້ນີ້ເນາະ ກໍມີທ່ານຈັນທະລາ ອິນທະລັງສີ ເລຂາພັກເມືອງ ເຈົ້າເມືອງໄຊທານີ ກໍເຂົ້າເປັນກຽດໃຫ້ຜູ້ເຂົ້າຮ່ວມ. ຂໍຕົບມືຊົມເຊີຍທ່ານເຈົ້າເມືອງເນາະ. ແລ້ວກໍມີທ່ານຄຳເລັກເນາະ ທ່ານຄຳເລັກ ຄຳມະໂຄດ ສັນຕິບານກະຊວງ ປກສ ກໍໃຫ້ກຽດເຂົ້າຮ່ວມເນາະ ຂໍຕົບມືຊົມເຊີຍ. ກໍມີທ່ານກົມເສດຖະກິດຂອງກະຊວງ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານ ປກສ ນະຄອນຫຼວງ ກໍໃຫ້ກຽດເຂົ້າຮ່ວມ ກໍຂໍຊົມເຊີຍ. ມີທ່ານ ປກສ ເມືອງໄຊທານີ ກໍໃຫ້ກຽດເຂົ້າຮ່ວມເນາະ ຂໍຊົມເຊີຍ. ກໍມີຕຳຫຼວດກົມຫ້ວຍຈຽງ ກໍໃຫ້ກຽດເຂົ້າຮ່ວມເນາະ. ກະເພື່ອໃຫ້ກອງປະຊຸມເຮົາມີຄວາມໝາຍຄວາມສຳຄັນ ຫຼືວ່າໃຫ້ຄຳຕອບຂອງສະມາຊິກທຸກທ່ານທີ່ເດີນທາງຈາກພາກໃຕ້ພາກເໜືອ, ຂ້າພະເຈົ້າຂໍມອບເວທີນີ້ ຫຼືວ່າກະຂໍມອບໃຫ້ປະທານ ສຸກນາລີ ເທບສີເມືອງ ທັກທາຍສະບາຍດີກັບສະມາຊິກທຸກໆທ່ານ. ເອົາ ຂໍສຽງຕົບມືໃຫ້ທ່ານປະທານ ສຸກນາລີ ເທບສີເມືອງ. ໃຊ່ດອກ ເຂົາຖ້າເລີຍ ນັດເຮົາ 9 ໂມງ ໄປໃສເນາະ ໃຫ້ຕ້ອງຮັບຜິດຊອບເນາະ. ເຮົາຂໍເວທີ ເຮົາມີໃບແຈ້ງການ ເຮົາມີໃບແຈ້ງພົບຄັກແນ່ເນາະ ໃຫ້ເຮົາຂໍສາຊຸນີ້ເນາະ ໃຫ້ປະຊາຊົນຂໍສາເນາະ. ເຊີນນັ່ງປະທານ. ໂອເຄ ຂໍມອບເວທີນີ້ໃຫ້ພວກທ່ານກ່ອນເນາະ ຢາກສະເໜີອີ່ຫຍັງກໍສະເໜີມາເລີຍເນາະ. ກ່ອນອື່ນໝົດ ຂໍຮຽນທ່ານເຈົ້າເມືອງ ເມືອງໄຊທານີ ທີ່ເຄົາລົບ ແລະ ນັບຖືສູງ. ຂໍຮຽນທ່ານ ທານບໍລິສັດ ທີເອສ ນາງ ສຸນາລີ ເອສທີເມືອງ. ໂທລະສັບເຈົ້າດັງຫວາ? ຂໍເຄົາລົບນັບຖືມາຍັງພໍ່ແມ່ພີ່ນ້ອງ ບັນດາລູກຄ້າທຸກທ່ານ ທັງຍິງ ແລະ ທັງຊາຍ. ຕໍ່ໄປນີ້ ຂ້າພະເຈົ້າຂໍແນະນຳຕົວເອງວ່າ ຂ້າພະເຈົ້າແມ່ນ ຈາຕຸ ຂໍຈາລິນ ເຂົ້າປະຕູມາ ອາດີດພະນັກງານ ຢູ່ບ້ານນ້ຳຖ້ວມ ເມືອງນ້ຳບາກ ແຂວງຫຼວງພະບາງ. ຂ້າພະເຈົ້າກໍແມ່ນສະມາຊິກຜູ້ໜຶ່ງທີ່ມາເສຍຫາຍຢູ່ໃນບໍລິສັດທີເອສ ຈຳເປັນຈຶ່ງໄດ້ລົງມາທວງຖາມເອົາເງິນ. ນອກນັ້ນພໍ່ແມ່ປະຊາຊົນກໍລົງມາພໍດີ. ເພາະສະນັ້ນ ຂ້າພະເຈົ້າຂໍຕາງໜ້າພໍ່ແມ່ປະຊາຊົນໝົດທຸກຄົນ ເພື່ອນຳເອົາຈິດໃຈຂະເຈົ້າມາສະເໜີຕໍ່ປະທານບໍລິສັດທີເອສໃນທີ່ນີ້. ແຕ່ກ່ອນອື່ນໝົດ ຂໍສະແດງຄວາມເສຍອົກເສຍໃຈຢ່າງຍິ່ງມາສູ່ປະທານບໍລິສັດ ພ້ອມດ້ວຍຜູ້ບໍລິຫານ. ມື້ນີ້ພວກເຮົາພຽງແຕ່ມາທວງຖາມເອົາເງິນຂອງຕົນເອງ ເພາະພວກເຮົາທຸກຄົນທີ່ຜ່ານມາໄດ້ຊຸກຍູ້ຊື້ສິນຄ້າ ຫຼືວ່າເອົາເງິນມາລົງເພື່ອພັດທະນາບໍລິສັດໂດຍລວມ ມາເຖິງປັດຈຸບັນນີ້ຖືກບໍລິສັດປະຕິເສດ ບໍ່ໃຫ້ພວກເຮົາເຂົ້າມາສູ່ສະຖານທີ່ ຊຶ່ງແມ່ນສະຖານທີ່ທີ່ພວກເຮົາມີສ່ວນຮ່ວມຢູ່ແລ້ວ. ນີ້ແມ່ນເປັນ ເພາະສະນັ້ນ ໃນນາທີນີ້ ເພື່ອປະຢັດເວລາ ຂ້າພະເຈົ້າຈະຂໍນຳເອົາບັນຫາຕ່າງໆທີ່ຄົງຄ້າງຢູ່ໃນຫົວໃຈຂອງປະຊາ